ະບາຍດີ, ໃນວິດີໂອນີ້ຂ້າພະເຈົ້າຈະມາອະທິບາຍໃນຫົວຂໍ້ທີ່ວ່າ ຄຸນສົມບັດຂອງການປະຖົມພະຍາບານ ເຊິ່ງເປັນແນວໃດນັ້ນ, ມາຮັບຊົມໄປພ້ອມໆກັນ. ໜຶ່ງ, ຕ້ອງເປັນຄົນຊ່າງສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບການຂອງຄົນເຈັບນັ້ນຢູ່ຕະຫຼອດ. ສອງ, ຕ້ອງເປັນຄົນທີ່ມັກຄົ້ນຄວ້າສຶກສາຫາຄວາມຮູ້ໃໝ່ໆຢູ່ຕະຫຼອດເວລາ. ສາມ, ຕ້ອງເປັນຄົນທີ່ມີຄວາມຊຳນານທາງດ້ານການແພດມາກ່ອນ. ສີ່, ຕ້ອງເປັນຄົນທີ່ມີຄວາມຍິ້ມແຍ້ມແຈ່ມໃສໃນການເຮັດວຽກງານຂອງຕົນເອງຢູ່ສະເໝີ. ຫ້າ, ຕ້ອງເປັນຄົນທີ່ອະທິບາຍວຽກຢ່າງຈະແຈ້ງໃຫ້ແກ່ຄົນທີ່ຊ່ວຍວຽກເຮົາຢູ່ຕະຫຼອດ. ຫົກ, ຕ້ອງເປັນຄົນອົດທົນຜ່ານຜ່ານານາປະການໃນເວລາໃຫ້ແກ່ການປິ່ນປົວຢູ່. ເຈັດ, ຕ້ອງເປັນຄົນກ້າຕັດສິນໃຈປົວຄົນເຈັບເພື່ອຄວາມປອດໄພຂອງເຂົາເຈົ້ານັ້ນຢູ່ສະເໝີ. ສຳລັບວິດີໂອນີ້ໝົດເທົ່ານີ້, ຂໍຂອບໃຈທີ່ທ່ານຮັບຊົມຕັ້ງແຕ່ຕົ້ນຈົນຈົບ. ພົບກັນໃໝ່ໃນວິດີໂອໜ້າ.